ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 13 ເວົ້າກ່ຽວກັບສິ່ງທີ່ເຮັດໄດ້ ຫຼື ເຮັດເປັນ. ຂໍ້ 2 ບົດເລື່ອງກ່ຽວກັບສິ່ງທີ່ເຮັດໄດ້ ຫຼື ເຮັດເປັນ. ບົດເລື່ອງ ພວກເຮົາເຮັດໄດ້. ໃນຊົ່ວໂມງພັກ, ນັກຮຽນທຸກຄົນມັກຫຼິ້ນ. ເຈົ້າຫຼິ້ນໝາກບີເປັນບໍ່? ເປັນ, ຂ້ອຍຫຼິ້ນໝາກບີໄດ້ດີ. ຂ້ອຍກໍຫຼິ້ນໄດ້ດີຄືກັນ, ເຮົາມາຫຼິ້ນນຳກັນເນາະ. ເບິ່ງແມ້, ຂ້ອຍເຕັ້ນໄດ້ສູງໆ. ວອນເຕັ້ນໄດ້ສູງໆ, ເຈົ້າເຕັ້ນໄດ້ບໍ່? ຂ້ອຍເຕັ້ນບໍ່ໄດ້. ຂ້ອຍຜິວເປັນ, ຟັງເບິ່ງເດີ້. ແມ່ນ, ເຈົ້າຜິວໄດ້ມ່ວນຫຼາຍ, ຂ້ອຍຜິວບໍ່ເປັນ, ຂ້ອຍຢາກຜິວເປັນເດ້. ວຽງແກ້ວແລ່ນໄດ້ໄວຫຼາຍ. ແມ່ນ, ເຈົ້າແລ່ນໄວໄດ້ບໍ່? ບໍ່, ຂ້ອຍແລ່ນໄວບໍ່ໄດ້.